ຊຸດຝຶກອົບຮົມກ່ຽວກັບການຮັກສາຄວາມປອດໄພຈາກເຫດການໄຟໄໝ້ ຫຼື ອັກຄີໄພຕ່າງໆ ຂອງໜ່ວຍງານຮັກສາຄວາມປອດໄພ ປກສ ເມືອງຫົງສາ, ປກສ ເມືອງເງິນ ຮ່ວມກັບໜ່ວຍງານຮັກສາຄວາມປອດໄພຂອງບໍລິສັດໄຟຟ້າຫົງສາ ໄດ້ຈັດຂຶ້ນໃນລະຫວ່າງວັນທີ 10 ຫາວັນທີ 11 ເດືອນພະຈິກ ປີ 2014 ນີ້ ຢູ່ທີ່ສະໂມສອນໃຫຍ່ຂອງເມືອງຫົງສາ ໂດຍການເປັນປະທານຂອງທ່ານພັນໂທ ຄຳສິນ ຜິວວັນນາ ຫົວໜ້າກອງບັນຊາການ ປກສ ເມືອງຫົງສາ, ມີທ່ານ ນົບພະດົນ ງາມຄຳ ຜູ້ຈັດການຝ່າຍອາຊີວະອະນາໄມ ແລະ ຮັກສາຄວາມປອດໄພຂອງໂຄງການໄຟຟ້າຫົງສາ, ມີຄູອາຈານ ແລະ ນັກສຳມະນາກອນຈາກໜ່ວຍງານຮັກສາຄວາມປອດໄພ ປກສ ເມືອງຫົງສາ, ປກສ ເມືອງເງິນ ແລະ ໜ່ວຍງານຮັກສາຄວາມປອດໄພຂອງບໍລິສັດໄຟຟ້າຫົງສາເຂົ້າຮ່ວມ 53 ຄົນ. ຊຸດຝຶກອົບຮົມຄັ້ງນີ້ ນັກສຳມະນາກອນໄດ້ພ້ອມກັນຮຽນຮູ້ບົດຮຽນກ່ຽວກັບເຫດການໄຟໄໝ້ ຫຼື ອັກຄີໄພຕ່າງໆ, ຮຽນຮູ້ວິທີການກຽມຕົວເພື່ອເຂົ້າປະຕິບັດຕົວຈິງ, ເຂົ້າມອດໄຟເມື່ອເກີດເຫດການໄຟໄໝ້, ຮຽນຮູ້ເຄື່ອງອຸປະກອນ ແລະ ວິທີການນຳໃຊ້ເຄື່ອງອຸປະກອນມອດໄຟໃນຕົວຈິງ, ການຊ່ວຍເຫຼືອປະຖົມພະຍາບານຂັ້ນພື້ນຖານໃຫ້ແກ່ຜູ້ຖືກບາດເຈັບໃນເຫດການໄຟໄໝ້ ແລະ ການສົ່ງສັນຍານຕ່າງໆ ເພື່ອເປັນສັນຍະລັກໃນທີມງານລົງປະຕິບັດຕົວຈິງຢູ່ໃນພາກສະໜາມ. ນອກຈາກການຮຽນຮູ້ທິດສະດີແລ້ວ, ນັກສຳມະນາກອນຍັງໄດ້ລົງພາກປະຕິບັດຕົວຈິງໃນເຫດການໄຟໄໝ້ຈຳລອງຂຶ້ນຢູ່ທີ່ເດີ່ນຂອງກອງບັນຊາການ ປກສ ເມືອງຫົງສາ ເພື່ອເປັນການເສີມສ້າງຄວາມກ້າຫານ, ຍົກສູງຄວາມຮູ້ໃຫ້ນັກສຳມະນາກອນໜ່ວຍງານຮັກສາຄວາມປອດໄພ, ເພີ່ມຄວາມອາດສາມາດໃນການປະຕິບັດຕົວຈິງ ເຂົ້າໃນການຊ່ວຍເຫຼືອມອດໄຟ, ກຽມພ້ອມຮັບມືກັບເຫດການຕ່າງໆຈາກອັກຄີໄພທີ່ເກີດຂຶ້ນໃຫ້ທ່ວງທັນເວລາ ແລະ ມີຄວາມປອດໄພ.